ສ້າງບ້ານປ້ອມມັນ ກຸ່ມບ້ານສູ້ຮົບຕິດລຽນ ໃຫ້ກຸ່ມບ້ານຫຼອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ ເພື່ອເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນໜ້າທີ່ຂອງທົ່ວປວງຊົນ ແລະ ເຮັດໃຫ້ຮາກຖານທ້ອງຖິ່ນມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ມາໃນຕອນເຊົ້າຂອງວັນທີ 18 ມີນາ 2025 ນີ້, ກອງບັນຊາການທະຫານແຂວງຜົ້ງສາລີ ໄດ້ເປີດຊຸດອົບຮົມຫັດແອບ ສ້າງບ້ານປ້ອມມັນ ກຸ່ມບ້ານສູ້ຮົບຕິດລຽນ ຢູ່ກຸ່ມບ້ານຫຼອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ. ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງຜົ້ງສາລີ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ຜູ້ປະຈຳການ, ສະຫາຍ ທອງສິງ ອິນທະແສງ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງບຸນໃຕ້, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ມີບັນດາສະຫາຍຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ພະນັກງານວິຊາການ, ອົງການຈັດຕັ້ງຂັ້ນບ້ານ, ແຂກຖືກເຊີນ, ພໍ່ແມ່ປະຊາຊົນເກົ້າບ້ານເປົ້າໝາຍ ແລະ ປກສ ບ້ານ, ອ້າຍນ້ອງກອງຫຼອນເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນເອກ ວິໄລ ແພງສົມເຮືອງ ຄະນະພັກ ຫົວໜ້າການທະຫານ ກອງບັນຊາການທະຫານແຂວງຜົ້ງສາລີ ໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ສະບັບເລກທີ 66/ຄ ປກສ ປກສ ລົງວັນທີ 17 ມີນາ 2025 ວ່າດ້ວຍການອະນຸມັດສ້າງບ້ານປ້ອມມັນ ກຸ່ມບ້ານສູ້ຮົບຕິດລຽນ ໃຫ້ກຸ່ມບ້ານຫຼອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ. ຈາກນັ້ນ, ສະຫາຍພັນໂທ ຄຳແພງ ອຸ່ນສະຫວັນ ຮອງຫົວໜ້າຫ້ອງເສນາທິການ ກອງບັນຊາການທະຫານແຂວງ ໄດ້ຜ່ານແຜນການອົບຮົມຫັດແອບ ການສ້າງບ້ານປ້ອມມັນ ກຸ່ມບ້ານສູ້ຮົບຕິດລຽນ ຂອງກຸ່ມບ້ານຫຼອງນາຍເກົ່າ ເມືອງບຸນໃຕ້ ແຂວງຜົ້ງສາລີ ປະຈຳປີ 2025 ມີດັ່ງນີ້. ກຸ່ມບ້ານຫຼອງນາຍເກົ່າ ປະກອບມີເກົ້າບ້ານ, ມີ 662 ຫຼັງຄາເຮືອນ, 982 ຄອບຄົວ, ມີພົນລະເມືອງທັງໝົດ 3,423 ຄົນ, ຍິງ 1,905 ຄົນ ແລະ ມີອ້າຍນ້ອງກອງຫຼອນບ້ານ 155 ສະຫາຍ, ປກສ ບ້ານ 51 ສະຫາຍ. ເນື້ອໃນອົບຮົມຫັດແອບ ພາກການເມືອງ 36 ຊົ່ວໂມງ, ພາກຫັດແອບສ້າງແຜນການ 25 ຊົ່ວໂມງ, ພາກພະລາທິການ 25 ຊົ່ວໂມງ, ພາກສິລະປະຍຸດ 7 ຊົ່ວໂມງ, ພາກຍຸດທະວິທີ 29 ຊົ່ວໂມງ. ຈຸດປະສົງໃນການອົບຮົມຫັດແອບຄັ້ງນີ້ ເພື່ອຍົກສູງບົດບາດຂອງກອງຫຼອນ ປກສ ບ້ານ ໃນການເຄື່ອນໄຫວ ປ້ອງກັນເຮືອນຊານບ້ານຊ່ອງ, ຍົກລະດັບຄວາມຮູ້ຄວາມສາມາດໃຫ້ອົງການປົກຄອງບ້ານ, ກຸ່ມບ້ານ ແລະ ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ໃນການຊີ້ນຳນຳພາຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນເຂັ້ມແຂງ ແລະ ໃຫ້ມີຄວາມຮັບປະກັນໃຫ້ດີຂຶ້ນກວ່າເກົ່າ. ເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກາຍເປັນໜ້າທີ່ຂອງທົ່ວປວງຊົນຢ່າງຮອບດ້ານ. ຕອນທ້າຍຂອງພິທີ, ສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງຜົ້ງສາລີ, ຮອງປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງ ຜູ້ປະຈຳການ ໄດ້ໂອ້ລົມ, ເຊິ່ງກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອົງການຈັດຕັ້ງຂັ້ນບ້ານ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າ ແລະ ອ້າຍນ້ອງກອງຫຼອນ ທີ່ໃຫ້ຄວາມສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຍັງໄດ້ຮຽກຮ້ອງໃຫ້ຄະນະຮັບຜິດຊອບການອົບຮົມຫັດແອບ ແລະ ອ້າຍນ້ອງກອງຫຼອນ ປກສ ບ້ານ ຕ້ອງເປັນເຈົ້າການ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານຂອງຕົນ ໃນການອົບຮົມຫັດແອບຮ່ຳຮຽນ ໃຫ້ກຳໄດ້ທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ ເພື່ອເຮັດໃຫ້ການອົບຮົມຫັດແອບຄັ້ງນີ້ບັນລຸໄດ້ຕາມຄາດໝາຍທີ່ວາງໄວ້ ແລະ ຮັບປະກັນຄວາມປອດໄພ 100 ສ່ວນ 100.